ເຈົ້າ ກ່ອນອື່ນຂໍສະບາຍດີທຸກໆທ່ານເນາະ. ສຳລັບຄລິບວິດີໂອຕົວນີ້ ຂ້າພະເຈົ້າຈະມາສາທິດ ອີງຕາມຄຳສະເໜີຂອງສະມາຊິກຢູ່ໃນແຟນເພຈຫັ້ນ ທີ່ສະເໜີມາວ່າຢາກໃຫ້ຂ້າພະເຈົ້າເຮັດຄລິບວິດີໂອກ່ຽວກັບການສະແກນເອກະສານຈາກຮູບພາບ ຫຼືວ່າກ້ອງໂທລະສັບທີ່ເຮົາຖ່າຍຫັ້ນ ມາເປັນໄຟລ໌ PDF ໂດຍການນຳໃຊ້ແອັບທີ່ວ່າຢູ່ໃນໂທລະສັບຫັ້ນເນາະ. ເຊິ່ງຈະມີວິທີ ແລະ ຂັ້ນຕອນແນວໃດນັ້ນ ມາຮັບຊົມ ແລະ ຮັບຟັງໄປນຳກັນໄດ້ເລີຍ. ສຳລັບແອັບພລິເຄຊັນທີ່ຂ້າພະເຈົ້າຈະມາສະແກນເປັນໄຟລ໌ PDF ຫັ້ນເນາະ ຕົວນີ້ແມ່ນຂ້າພະເຈົ້າໄດ້ໃຊ້ປະຈຳເນາະ ແລະກະໃນການເຮັດວຽກງານຂອງຂ້າພະເຈົ້າຫັ້ນເນາະ ຂ້າພະເຈົ້າຈະໃຊ້ແອັບຕົວນີ້ເນາະ Adobe Scan ຫັ້ນ. ສຳລັບແອັບຕົວນີ້ນີ້ ມັນຈະສາມາດນຳໃຊ້ຟຣີເນາະ ແລະກະຈະບໍ່ມີລາຍນ້ຳເນາະ. ເວລາເຮົາໃຊ້ແອັບຕົວນີ້ໄປ ຍົກຕົວຢ່າງວ່າເຮົາສະແກນເອກະສານໄປເປັນໄຟລ໌ PDF ກໍຈະບໍ່ມີລາຍນ້ຳ. ສຳລັບແອັບພລິເຄຊັນນີ້ເນາະ ທ່ານສາມາດໄປຕິດຕັ້ງໄດ້ເນາະ ເຂົ້າໄປທີ່ Play Store ກໍສາມາດຕິດຕັ້ງໄດ້ຟຣີ. ທຳອິດນີ້ໃຫ້ທ່ານເຂົ້າໄປທີ່ Google Play Store ຢູ່ໃນໂທລະສັບຂອງທ່ານເນາະ ເພື່ອໄປດາວໂຫຼດ ແລ້ວກໍມາຕິດຕັ້ງແອັບຕົວນີ້ເນາະ. ໃຫ້ທ່ານເປີດ Play Store ຂຶ້ນມາເນາະ ຫຼັງຈາກນັ້ນໃຫ້ທ່ານກໍໄປພິມເຂົ້າໄປເລີຍເນາະ ຕົວນີ້ເນາະ ແລ້ວມັນຈະຂຶ້ນມາແບບນີ້ ໃຫ້ທ່ານຕິດຕັ້ງໄປເລີຍ. ສຳລັບຂອງຂ້າພະເຈົ້ານີ້ ຂ້າພະເຈົ້າໄດ້ຕິດຕັ້ງເປັນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນ ຫາກວ່າທ່ານຕິດຕັ້ງເປັນທີ່ຮຽບຮ້ອຍແລ້ວ ໃຫ້ທ່ານເປີດແອັບຕົວນີ້ຂຶ້ນມາເນາະ. ຫຼັງຈາກທ່ານເປີດແອັບຕົວນີ້ຂຶ້ນມາແລ້ວເນາະ ມັນຈະມີຄຳສັ່ງໃນການເອີ້ນໃຊ້ຕ່າງໆເນາະ. ໂຕຢູ່ທາງຂ້າງນີ້ ທຳອິດນີ້ ລາຍການທຳອິດນີ້ເນາະ ມັນຈະເປັນແມ່ນຮູບພາບທີ່ວ່າເຮົາໄດ້ຖ່າຍໄວ້ກ່ອນໜ້ານີ້ແລ້ວເນາະ ເຮົາປະໄວ້ໃນໂທລະສັບຫັ້ນ ເຮົາກໍສາມາດນຳເອົາຮູບພາບນີ້ມາເປັນໄຟລ໌ PDF ໄດ້ເນາະ. ຫຼືວ່າໂຕທີສອງນີ້ ເຮົາກໍຢາກໃຫ້ມັນຖ່າຍເປັນອອໂຕ້ ຫຼືວ່າຢາກໃຫ້ເຮົາຖ່າຍຕາມຄວາມຕ້ອງການຂອງເຮົາເອງເນາະ. ຕົວນີ້ຂ້າພະເຈົ້າຈະປິດໄວ້ ບໍ່ໃຫ້ມັນຖ່າຍເປັນອອໂຕ້ເນາະ ອອໂຕ້ແຄັບເຈີນີ້ ຂ້າພະເຈົ້າຂໍເປັນອອຟເນາະ. ແລະ ສຳລັບຕົວກາງແມ່ນການໃຊ້ໃນການຖ່າຍທັນທີເລີຍເນາະ. ຫຼັງຈາກທີ່ວ່າເຮົາເປີດແອັບຕົວນີ້ຂຶ້ນມາແລ້ວ ເຮົາຢາກຖ່າຍທັນທີເລີຍ. ຕົວນີ້ຂ້າພະເຈົ້າຈະມາສາທິດວິທີການຖ່າຍທັນທີເລີຍເນາະ. ຍົກຕົວຢ່າງວ່າຂ້າພະເຈົ້າມີເອກະສານຕົວນີ້ ຂ້າພະເຈົ້າຈະມາເຮັດເປັນໄຟລ໌ PDF ເນາະ. ຕົວຢ່າງວ່າ Certificate ຂອງຂ້າພະເຈົ້າເນາະ ຂ້າພະເຈົ້າຈະມາເຮັດເປັນໄຟລ໌ PDF ເພື່ອເກັບຮັກສາໄວ້ເນາະ. ຕົວນີ້ມັນຈະມີໃບດຽວເນາະ. ນີ້ຂ້າພະເຈົ້າຈະຍົກກໍລະນີທີ່ວ່າເຮົາສະແກນ ກໍລະນີທີ່ວ່າມີໃບດຽວເນາະ. ພຽງແຕ່ທ່ານເປີດແອັບຂຶ້ນມາເປັນທີ່ຮຽບຮ້ອຍແລ້ວ ແລະ ທ່ານຢ່າລືມເລືອກມາເປັນ Document ເນາະ ເພາະວ່າມັນຈະມີການເລືອກຕ່າງໆ ໃຫ້ທ່ານຄລິກມາເປັນ Document ເນາະ. ແລ້ວໃຫ້ທ່ານຢາກເຮັດເປັນລວງນອນກໍໄດ້ເນາະ ໃຫ້ທ່ານສະແກນໄປຕາມເອກະສານຂອງເຮົາເນາະ ແລ້ວກໍປັບຕົວນີ້ເນາະ ໃຫ້ມັນພໍດີກັບເອກະສານຂອງເຮົາ ໃຫ້ທ່ານປັບມຸມກ້ອງໃຫ້ມັນພໍດີກັບເອກະສານ. ຫຼັງຈາກນັ້ນໃຫ້ທ່ານກົດຢູ່ທີ່ Capture ນີ້ເນາະ ຂອງການຖ່າຍຮູບໃນໂທລະສັບຫັ້ນເນາະ ຄລິກເຂົ້າໄປບາດໜຶ່ງເນາະ. ຫຼັງຈາກນັ້ນ ແລ້ວມັນຈະໄດ້ເອກະສານຕົວນີ້ຂຶ້ນມາທັນທີເນາະ. ຫຼັງຈາກນັ້ນໃຫ້ທ່ານເຂົ້າໄປທີ່ຕົວເຮົາກົດເປັນທີ່ຮຽບຮ້ອຍແລ້ວເນາະ ໃຫ້ທ່ານກົດເຂົ້າໄປເນາະ ຮູບທີ່ວ່າເຮົາຖ່າຍໄປເມື່ອກີ້ນີ້ເນາະ ຄລິກເຂົ້າມາ ແລ້ວມັນຈະຂຶ້ນມາແບບນີ້ເນາະ. ບາດນີ້ເຮົາສາມາດມາປັບແຕ່ງໄດ້ເນາະ ໃຫ້ທ່ານສາມາດເລື່ອນເນາະ. ຍົກຕົວຢ່າງວ່າເຮົາຢາກໃຫ້ມັນປ່ຽນສີເນາະ ສົມມຸດວ່າສີມັນແຈ້ງເກີນໄປ ເຮົາກໍສາມາດເຂົ້າມາທີ່ Filter ເນາະ ເຂົ້າມາທີ່ Filter ແລະ ໃຫ້ທ່ານເລືອກເບິ່ງເນາະ ເບິ່ງ Original Original ມັນຈະເປັນມືດໆເນາະ ແລະ Auto Color ມັນຈະເປັນແບບນີ້ເນາະ ຫຼືວ່າ Light Text ເຮົາກໍສາມາດເລືອກເບິ່ງເນາະ ວ່າເຮົາຈະມັກຕົວໃດ. ສຳລັບຂ້າພະເຈົ້າມັກຕົວນີ້ເນາະ Auto Color ນີ້ເນາະ. ຫຼັງຈາກເຮົາໄດ້ແລ້ວ ໃຫ້ທ່ານມາເຂົ້າທີ່ Save ເນາະ Save PDF ເລີຍ Save ເປັນ PDF ໃຫ້ທ່ານກົດເຂົ້າໄປບາດໜຶ່ງເນາະ ກົດເຂົ້າໄປແລ້ວກໍລໍຖ້າຕົວນີ້ເນາະ. ແລ້ວໄຟລ໌ຕົວນີ້ມັນຈະເຊບໄວ້ຢູ່ໃນໂປຣແກຣມຕົວນີ້ເນາະ ເຮົາກໍຈະໄດ້ເປັນໄຟລ໌ PDF ເປັນທີ່ຮຽບຮ້ອຍເນາະ ໃນການເກັບຮັກສາໄວ້. ແລ້ວເຮົາກໍສາມາດສະແກນ ຫຼືວ່າເຮົາຢາກ Modify ຄືນກໍໄດ້ເນາະ ວ່າແກ້ໄຂຄືນ ເຮົາກໍເຂົ້າມາທີ່ Modify. ຍົກຕົວຢ່າງວ່າຂ້າພະເຈົ້າບໍ່ມັກສີແຈ້ງຕົວນີ້ເນາະ ມັນແຈ້ງເກີນໄປເນາະ ຂ້າພະເຈົ້າກໍ ສົມມຸດວ່າເຮົາຢາກໄດ້ເປັນຂາວດຳເນາະ ຂາວດຳ ເຮົາເຂົ້າມາທີ່ Modify ແຫຼະເນາະ ແລ້ວກໍມາເຂົ້າບົນ Filter ຄືເກົ່າເນາະ ມາປ່ຽນເປັນຂາວດຳເນາະ. ຫຼັງຈາກນັ້ນທ່ານກໍເຊບໄປເນາະ ຖ້າຫາກວ່າທ່ານມັກເປັນຂາວດຳເນາະ ເຊບໄປ ແລ້ວກໍລໍຖ້າເນາະ ແລ້ວມັນຈະອັບເດດໃຫ້ເຮົາແບບອັດຕະໂນມັດເລີຍເນາະ ແລ້ວເຮົາຈະໄດ້ເປັນໄຟລ໌ຂາວດຳຕົວນີ້ເນາະ. ເຮົາສາມາດປັບປ່ຽນໄດ້ເນາະ ເຮົາບໍ່ມັກຂາວດຳກໍມາປັບ ເຮັດສີຄືນກໍໄດ້ເນາະ. ຕົວນີ້ທ່ານກໍສາມາດປ່ຽນຢູ່ເທິງນີ້ ສາມາດຕັ້ງຊື່ເນາະ ຕັ້ງຊື່ເອກະສານຂອງທ່ານ ພຽງແຕ່ທ່ານກົດຢູ່ກາສໍຫັ້ນ ແລ້ວກໍລົບເນາະ ໃບຢັ້ງຢືນ ສົມມຸດວ່າ ໃບຢັ້ງຢືນອົບຮົມເນາະ ຕົວນີ້ຂ້າພະເຈົ້າຈະໃສ່ ແລ້ວກໍກົດຣີເນມເນາະ ໃບຢັ້ງຢືນອົບຮົມເນາະ. ບັດນີ້ເຮົາຢາກແຊເນາະ ຢາກແຊໃຫ້ໝູ່ເພື່ອນ ເຮົາກໍມາກົດແຊເນາະ ກົດແຊ ແລ້ວກໍມາເຂົ້າທີ່ເຊັນ ກັອບປີ້ເນາະ ເຊັນ ກັອບປີ້ ແລ້ວມັນຈະຖາມວ່າທ່ານຊິສົ່ງໄປໃຫ້ໃຜເນາະ ສົມມຸດວ່າຂ້າພະເຈົ້າຊິສົ່ງມາຫາຜູ້ນີ້ເນາະ ຂ້າພະເຈົ້າກໍຄລິກເຂົ້າໄປ ແລ້ວກໍກົດສົ່ງໄປເລີຍເນາະ ແລ້ວເອກະສານມັນກໍຈະສົ່ງໄປຫາປາຍທາງທີ່ເຮົາສົ່ງໄປຫັ້ນເນາະ. ອັນນີ້ມັນເປັນຂາວດຳ ເຮົາກໍສາມາດປັບປ່ຽນໄດ້ເນາະ. ອັນນີ້ແມ່ນກໍລະນີທີ່ວ່າເຮົາສະແກນເປັນເອກະສານທີ່ວ່າມີໜ້າດຽວເນາະ. ບັດນີ້ຂ້າພະເຈົ້າຈະມາສະແກນກໍລະນີທີ່ວ່າເອກະສານມີສອງໜ້າຂຶ້ນເມືອເນາະ ມີສອງໜ້າຂຶ້ນເມືອ. ທຳອິດນີ້ໃຫ້ທ່ານເຂົ້າມາທີ່ບ່ອນຮູບກ້ອງຖ່າຍຮູບນີ້ ຄລິກເຂົ້າໄປບາດໜຶ່ງ ແລ້ວມັນຈະກັບມາທີ່ບ່ອນກ້ອງຖ່າຍຮູບຫັ້ນເນາະ. ຫຼັງຈາກນັ້ນໃຫ້ທ່ານຕັ້ງກ້ອງຂອງທ່ານໃຫ້ມັນຕົງກັບເອກະສານທີ່ວ່າເຮົາຈະຖ່າຍໃບທຳອິດຫັ້ນເນາະ. ຫຼັງຈາກນັ້ນໃຫ້ທ່ານກົດແຄັບເຈີຕົວນີ້ເນາະ ຄລິກເຂົ້າໄປບາດໜຶ່ງ ແລ້ວເຮົາຈະໄດ້ຮູບທີໜຶ່ງເນາະ ໄດ້ຮູບທີໜຶ່ງ. ຫຼັງຈາກນັ້ນເຮົາຈຶ່ງມາຖ່າຍຮູບທີສອງເນາະ. ສຳລັບຮູບທີສອງ ຖ້າຫາກວ່າກໍລະນີທີ່ວ່າມັນບໍ່ພຽງເນາະ ທ່ານກໍປັບ ຕົວນີ້ມັນເປັນປຶ້ມເນາະ ຂ້າພະເຈົ້າຈະສະແກນຈາກປຶ້ມ ມັນເຮັດໃຫ້ເອກະສານມັນບໍ່ພຽງ ເຮົາກໍຕ້ອງໄດ້ປັບໃຫ້ມັນພຽງເນາະ. ຫຼັງຈາກນັ້ນໃຫ້ທ່ານຕັ້ງກ້ອງຄັກໆເນາະ ແລ້ວກໍກົດແຄັບເຈີອີກບາດໜຶ່ງ. ໂອເຄເນາະ ເຮົາຈະໄດ້ເປັນສອງໃບແລ້ວ ມັນຈະຂຶ້ນເລກສອງຂຶ້ນມາແບບນີ້ເນາະ. ຕົວນີ້ແມ່ນກໍລະນີທີ່ວ່າມັນມີສອງໃບຂຶ້ນເມືອ. ຫຼັງຈາກນັ້ນເຮົາມາກົດໃສ່ບ່ອນເອກະສານທີ່ເຮົາໄດ້ຖ່າຍເມື່ອກີ້ນີ້ເນາະ ກົດເຂົ້າໄປບ່ອນນີ້ເນາະ ແລ້ວເຮົາຈະເຫັນ ແລ້ວກໍມາເບິ່ງ ຄລິກລູກສອນເບິ່ງ ຈະເຫັນວ່າເອກະສານມັນມີສອງໃບ ມີສອງໃບແບບນີ້. ຫຼັງຈາກນັ້ນໃຫ້ທ່ານ ຕົວນີ້ມັນບໍ່ເປັນລວງຕັ້ງເນາະ ໃຫ້ທ່ານມາກົດໂຣເທດນີ້ເນາະ ຄລິກເຂົ້າໄປບາດໜຶ່ງ ໂຣເທດເນາະ. ແລ້ວໃບທີສອງມາເບິ່ງຄືນ ມັນຍັງເປັນທາງນອນຢູ່ເນາະ ໃຫ້ທ່ານມາກົດໂຣເທດອີກເນາະ ມັນຈະເປັນທາງຕັ້ງ. ບັດນີ້ມັນຍັງເຫັນຂອບຢູ່ເນາະ ຕົວຢ່າງໃບທີໜຶ່ງນີ້ ເຮົາກໍມາເຂົ້າຄອບເນາະ ເຂົ້າຄອບ ແລ້ວເຮົາກໍສາມາດຍູ້ໄປໄດ້ເນາະ ຂອບມັນທີ່ວ່າເຮົາບໍ່ຕ້ອງການ ເຮົາກໍປັບເອົາເນາະ ຂອບ. ຫຼັງຈາກນັ້ນກໍກົດຄອບຄືນບາດໜຶ່ງ ນີ້ເນາະ ແລ້ວເຮົາກໍຈະໄດ້ເອກະສານເປັນແບບນີ້. ບາດນີ້ໃບທີສອງ ເຮົາກໍກົດລູກສອນໄປອີກເພື່ອຫາໃບທີສອງ ສັງເກດເຫັນວ່າມັນຍັງມີຂອບຢູ່ ໃຫ້ເຮົາມາເຂົ້າຄອບເນາະ. ຫຼັງຈາກນັ້ນກໍປັບຂອບມັນເນາະ ປັບຂອບ ແລ້ວກໍກົດຄອບອີກບາດໜຶ່ງເນາະ ແລ້ວເຮົາກໍຈະໄດ້ເອກະສານແບບນີ້ເນາະ ໃບທີໜຶ່ງກັບໃບທີສອງເລີຍເນາະ. ບັດນີ້ໃຫ້ທ່ານກົດເຊບເລີຍ ກົດເຊບບາດໜຶ່ງ ແລ້ວເຮົາກໍຈະໄດ້ໄຟລ໌ເປັນ PDF ແບບນີ້ເນາະ. ກໍລະນີທີ່ວ່າມີສອງໃບ ເຮົາສາມາດສະແກນໄດ້. ຫຼັງຈາກນັ້ນເຮົາກໍຈະມາກົດໃສ່ໄຟລ໌ຕົວນີ້ເນາະ ທີ່ວ່າເຮົາສະແກນມານີ້ ເຮົາກໍສາມາດໄປປ່ຽນຊື່ໂດຍການຄລິກຕົວ ສ ເນາະ ຫຼືວ່າເຄື່ອງໝາຍຕົວ ສ ຕົວນີ້ ແລ້ວກໍໃຫ້ທ່ານລົບ ຫຼັງຈາກນັ້ນກໍພິມວ່າຂໍ້ຕົກລົງ. ຫຼັງຈາກນັ້ນກໍກົດຣີເນມ ແລ້ວເຮົາຈະໄດ້ເປັນວ່າຊື່ໄຟລ໌ເອກະສານທີ່ວ່າເປັນຂໍ້ຕົກລົງ. ເຈົ້າ ມາຮອດນີ້ແລ້ວ ສຳລັບການນຳໃຊ້ແອັບພລິເຄຊັນໃນການສະແກນໄຟລ໌ຮູບພາບ ຫຼືວ່າໄຟລ໌ທີ່ວ່າເຮົາຈະຖ່າຍໂດຍກ້ອງໂທລະສັບນີ້ ໄປເປັນໄຟລ໌ PDF ແບບອັດຕະໂນມັດ ໂດຍການນຳໃຊ້ແອັບພລິເຄຊັນຢູ່ໃນໂທລະສັບຂອງເຮົາ ກໍສາມາດນຳໃຊ້ໄດ້ເນາະ. ເຈົ້າ ສຳລັບຄລິບວິດີໂອນີ້ກໍຈະໝົດພຽງເທົ່ານີ້. ຂໍລົບກວນທ່ານຢ່າລືມກົດແຊ ກົດຖືກໃຈໃນຊ່ອງທາງ YouTube ແລະ Facebook ພ້ອມທັງ TikTok ເພື່ອທ່ານຈະບໍ່ພາດຄລິບວິດີໂອໃໝ່ໆຈາກຂ້າພະເຈົ້າ. ເຈົ້າ ມາຮອດນີ້ແລ້ວ ຂ້າພະເຈົ້າຄິດວ່າຄລິບວິດີໂອນີ້ກໍຈະມີປະໂຫຍດບໍ່ຫຼາຍກໍໜ້ອຍເນາະ ສຳລັບບັນດາທ່ານທີ່ສົນໃຈໃນການສະແກນດ້ວຍໂທລະສັບ. ເຈົ້າ ມາຮອດນີ້ແລ້ວ ຂໍຂອບອົກຂອບໃຈຫຼາຍໆທີ່ທ່ານໃຫ້ກຽດຮັບຟັງຕັ້ງແຕ່ຕົ້ນຈົນຈົບ. ເຈົ້າ ຂໍຂອບໃຈ.